ຍິນຂ່າວວ່າໃຜຊິໄດ້ໂຕະຫີນມື້ອື່ນນະ? ແມ່ກໍຍັງບໍ່ຮູ້ເລີຍລູກເອີຍ. ຍັງບໍ່ຮູ້ບໍ່? ແມ່ໄດ້ຍິນບໍ່ແມ່ເວົ້າ? ເພິ່ນເວົ້າແນວໃດ? ເພິ່ນເວົ້າແນວໃດ ຕຸສິດເພິ່ນເວົ້າມື້ນີ້? ເພິ່ນວ່າຖ້າລໍລຸ້ນເບິ່ງ ຟັງເບິ່ງມື້ອື່ນ. ຫາກຈັກໃຜຊິເປັນຄົນໄດ້ ແມ່ກໍບໍ່ຮູ້. ໄດ້ຍິນບໍ່ແມ່ເວົ້າກັບແມ່ໃຫຍ່ ແມ່ຊິຟ້ອນ. ຊິຟ້ອນອີ່ຫຼີບໍ່ແມ່? ຟ້ອນອີ່ຫຼີເດ້. ບໍ່ມີເພງກໍຟ້ອນບໍ່ຊະ? ຮະ? ບໍ່ມີເພງກໍຟ້ອນ. ສະບາຍດີປ້າ ສະບາຍດີເດີພີ່ນ້ອງເອີຍເນາະ. ພໍ້ກັນອີກແລ້ວເນາະ. ໄລຍະຢາຝົນຕົກເນາະ. ເປັນຈັ່ງໃດປ້າຊ່ວງນີ້? ນຳໄຮ່ນຳນາ. ທຳມະດາ. ທຳມະດາບໍ່? ຖືວ່າບໍ່ໄດ້ຫຼົກຫຍ້າບໍ່? ບໍ່ມີຫຍ້າໃຫ້ຫຼົກບໍ່? ມີແຫຼະ. ຮະ? ມີຢູ່. ຫຼືວ່າ ລຳໄຮ່ກໍ ແຕ່ວ່ານາ ບໍ່ ນາຫວ່ານບໍ່ມີຫຍ້າ. ມີຄືກັນ. ທຳມະດາ. ຫຍ້າກັບຂາວປ້າບໍ່ຄ່ອຍຫຼົກປານໃດ ມັນຫຍ້າ. ກໍບໍ່ມີເວລາຊິໄດ້ຫຼົກມັນ. ໃຄກວ່ານາຫວ່ານເຂົາອີກ. ໃຄກວ່າ ມັນເປັນຕໍເນາະ. ໂດຍ. ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະນັ່ງໂອ້ນັ່ງລົມກັນກັບປ້າປະເສີດ ພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ພາກັນເຂົ້າມາ ກະບໍ່ໄດ້ມີຫຍັງດອກ ມື້ນີ້ກໍໄດ້ ເຂົ້າມາ ມາຫຼິ້ນນຳຄຳຫຼ້າຊະເນາະ ເວົ້າຊັ້ນຊະພີ່ນ້ອງ ມາຫຼິ້ນຊະ ວ່າຊັ້ນຊະເນາະ ວ່າຊິມາເປັນວຽກເປັນງານກໍບໍ່ມີວຽກມີງານຫຍັງບາດນີ້. ທາງອັນວ່າພໍ່ເສີດກະເພິ່ນກຳລັງເຮັດໝ່ອງນັ່ງພີ່ນ້ອງເອີຍເນາະ ເຮັດໂຕະເຮັດຮ້ານນັ່ງ ເພາະວ່າຢູ່ນີ້ນະ ເປັນຫຍັງຈັ່ງນັ່ງຢູ່ນີ້ພີ່ນ້ອງ ເພາະວ່າມັນມີສັນຍານຢູ່ນີ້ນະເນາະ. ກໍບໍ່ໄດ້ໄກກັນເດ້ ກັບອັນໝ່ອງອັນວ່າເຮືອນຄຳຫຼ້າກໍໄດ້. ແມ່ນ ແຕ່ວ່າຢູ່ພຸ້ນມັນບໍ່ມີສັນຍານນະ. ແບບຖຽງຂ້ອຍເນາະ. ແມ່ນ ຄືອັນ ບໍ່ມີ ບັດຢູ່ກົກຈະຂ້າມມັນໄດ້. ພີ່ນ້ອງເອີຍເນາະ ກໍເລີຍພາກັນເຂົ້າມາມື້ນີ້. ກໍເປັນຈັ່ງໃດປ້າ ອັນໄດ້ຂ່າວຫຍັງແດ່ກັບຄຳຫຼ້າມື້ນີ້? ເພິ່ນວ່າຢາກໄດ້ຫຼັງຄາ. ໄດ້ຫຼັງຄາບໍ່? ຫຼັງຄາ ເພິ່ນວ່າຖາມ ໄດ້ຫຼັງຄາເນາະ. ພໍເບິດເລີຍບໍ່ມື້ນີ້? ເພິ່ນວ່າຫຼັງຄາຫຍັງ? ເປັນຫຼັງຄາ ຫຼັງຄາເຫຼັກຄືຫຼັງຄາຫຍັງນະ? ໄມ້ ໄມ້ເດ້. ອໍ ເພິ່ນວ່າໄມ້ ຫຼັງຄາໄມ້ບໍ່? ແຕ່ເຫຼັກນີ້ມັນຊິປຸກກວ່າໄມ້ເດ້. ປຸກນີ້ຄືແບບໃດປ້າ? ແພງ. ປຸກນີ້ຄືແພງເນາະ. ແມ່ນ. ຊ່າງເພິ່ນວ່າເອົາໄມ້ນີ້ນະ. ແຕ່ເຫຼັກນີ້ມັນຊິລື່ນ ມັນແລ້ວກໍເຫຼັກນີ້ມັນຈະແພງກວ່າຊື້ໄມ້ອີກ. ຊື້ໄມ້. ໄມ້ມັນຫຼຸດແດ່ເພິ່ນວ່າ. ກໍເລີຍເອົາໄມ້ເນາະ. ກໍເລີຍເອົາໄມ້. ແຕ່ວ່າກໍຄືພຸ້ນແຫຼະ ຄືຊິບັດອັນນ່າ ພຸ້ນແຫຼະພີ່ນ້ອງ ມັນແຫ້ງມັນຫຍັງພຸ້ນແຫຼະເນາະ. ແມ່ນ. ຄືໃນຊ່ວງນີ້ກະຖະໜົນຫົນທາງກໍຄືເຫັນແຫຼະພີ່ນ້ອງ ເຂົ້າມາເນາະ. ຍາກເນາະ. ລຳບາກ ເຂົາເຈົ້າກໍຍັງລຸຍລູກເອີຍ. ລຸຍພີ່ນ້ອງ. ແກງ ແກງກໍລອຍ. ໂອ້ຍ ນ້ຳບໍ່ແກງ ນ້ຳກຳລັງບົກນີ້ເນາະ. ເຂົາເຈົ້າກໍຍັງລອຍມາ ຄ່ຳມືດເຂົາເຈົ້າກໍມາ. ແມ່ນແຕ່ເພິ່ນຜູ້ຊ່ວຍເຂົາເຈົ້າຄືກັນ ເຂົາເຈົ້າກໍຊ່ວຍຄືກັນ. ມີກໍມາ ບໍ່ມີກໍມາ ພີ່ນ້ອງເອີຍເນາະ. ມາ ບໍ່ມີກໍມາ. ແມ່ນ. ມີກໍມາ ບໍ່ມີກໍມາຄືເກົ່າເນາະ. ແມ່ນ. ມາຍິນດີນຳຫັ້ນແຫຼະພີ່ນ້ອງ ນຳຄຳຫຼ້າເນາະ. ເຮົາກໍລຸ້ນຢູ່ ເຮົາກໍໄດ້ເນາະ. ແມ່ນ. ລຸ້ນນຳເພິ່ນຢູ່ພີ່ນ້ອງເອີຍ. ດີໃຈນຳເພິ່ນຢູ່ເນາະ. ວ່າມື້ໃດຊິໄດ້ນະ ຄຸມຫຼັງຄາ. ເລື່ອງຄຸມຫຼັງຄາກໍຄືວ່າໄດ້ກະແລ້ວ ແລ້ວກໍຍັງໄດ້ຫຼັງຄາ ບັດຍັງອີກພຸ້ນເດ້ບັດນີ້ເນາະ ເລື່ອງກໍ່ເລື່ອງຫຍັງພຸ້ນເດ້ເນາະ. ຍັງຫຼາຍຢູ່. ກໍ່ແດ່ ໂລແດ່ເນາະ. ຫຼາຍຢ່າງຫຼາຍແນວ. ແມ່ນ. ຄ່ອຍຫັກ ເພື່ອຊິເປັນເຮືອນ. ຄ່ອຍເປັນໄປຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນ. ເຮົາເຮັດສຽງຫຍັງກໍຍັງພໍແຮງເອີ. ໂດຍ. ເບິດ ຄ່ອຍເຮັດ ຄ່ອຍເຮັດໄປເທື່ອເລັກເທື່ອນ້ອຍແຫຼະ. ແມ່ນ ເທື່ອເລັກເທື່ອນ້ອຍ. ຕະກີ້ກະ ເພິ່ນຕະກີ້ແຮງບໍ່ມີ ບໍ່ມີຫຍັງ. ກິນດອນຕອນຫຍ້າເນາະ. ບໍ່ມີຫຍັງ. ນີ້ ອັນເດ ກຳລັງດອງກັນແດ່ເນາະ. ເຮັດບາດນີ້ ຈັດມາໄດ້ ຈັດນີ້. ກັດມາໃສ່ເລີຍ. ພາກັນມາໃຊ່ລະ. ໄປກອດກັນຄັກແທ້. ຄູ່ແພດບໍ່ນະ? ຄູ່ແພດ. ໂອ້ ໂອ້ ຈ່ອຍ ພີ່ນ້ອງເອີຍເນາະ. ເຈີຕົວຄຳຫຼ້າເດ້. ພີ່ນ້ອງເອີຍ ກິນເຂົ້າກິນລາບຊີ້ນອີ່ມແລ້ວ ໄປງ່ວງນອນບາດນີ້ ໂອ້ຍເນາະວ່າ. ບໍ່ແມ່ນຫຍັງ ແປັບດຽວໜຶ່ງ ຕື່ນ ກັບແມ່ຢູ່ ເອົາຈົນຕື່ນ ພິກໄປພິກມາ. ໄດ້ເດ້ ຢາກນອນແຮງໆນີ້ ນອນໜ້ອຍໜຶ່ງກໍມີແຮງໄດ້ແຫຼະ. ແມ່ນ. ຄຳວ່າເຮົາຢາກນອນແຮງໆ ຄຳວ່າບໍ່ນອນ ບັດໄອທັງໄອທັງໄຂ້ ແມ່ປາກບໍ່ອອກໄປ. ປາກບໍ່ໄດ້. ເຈັບຄໍ. ເປັນຫວັດເດ້ຈ້ະ ເພາະວ່າມັນຢາກຫ້ວຍຝົນ ຄຳຄົນເປັນຫວັດ. ເປັນໄຂ້ ຝົນເນາະ ຝົນຢາກຫ້ວຍເນາະ. ແມ່ນ. ເພາະວ່າມັນຮ້ອນ ຮ້ອນແບບມີລົມມາພັດ ກໍວ່າມັນຫ້ວຍຝົນນະ. ເນາະ ຄືໄດ້ຍິນຂ່າວວ່າໃຜຊິໄດ້ໂຕະຫີນມື້ອື່ນນະ? ແມ່ກໍຍັງບໍ່ຮູ້ເລີຍລູກເອີຍ. ຍັງບໍ່ຮູ້ບໍ່? ແມ່ນ ໄດ້ຍິນບໍ່ແມ່ເວົ້າ? ເພິ່ນເວົ້າແນວໃດ? ເພິ່ນເວົ້າແນວໃດ? ຕຸສິດເພິ່ນເວົ້າມື້ນີ້ ເພິ່ນວ່າຖ້າລໍລຸ້ນເບິ່ງ ຟັງເບິ່ງມື້ອື່ນ. ຫາກຈັກໃຜຊິເປັນຄົນໄດ້ ແມ່ກໍບໍ່ຮູ້. ໄດ້ຍິນບໍ່ແມ່ເວົ້າກັບແມ່ໃຫຍ່ ແມ່ຊິຟ້ອນ. ຊິຟ້ອນອີ່ຫຼີບໍ່ແມ່? ຟ້ອນອີ່ຫຼີເດ້. ບໍ່ມີເພງກໍຟ້ອນບໍ່ຊະ? ຮະ? ບໍ່ມີເພງກໍຟ້ອນ ບໍ່ມີເພງກໍຟ້ອນ. ໂອ້ຍ ເຮົາຈະວ່າຊິໄດ້ຟ້ອນອີ່ຫຼີຈັກບໍ່? ຈັກແລ້ວ. ໂອ້ຍ ບໍ່ ຖ່າຍບໍ່ແຊນລາວນີ້ ຄິດວ່າເປັນແມ່ຜູ້ໃດເດນີ້? ເອົາເບິ່ງ ລາວກໍໃຫ້ເລົ່າຢູ່ເນາະ ລາວກໍໃຫ້ທາຍຢູ່ເນາະ. ລາວເວົ້າໃຫ້ເດົາ ລາວວ່າປາເສີດກໍບໍ່ແມ່ນ ເສີດກໍບໍ່ແມ່ນ ຈັກຄົນໃດ. ປາເສີດກໍບໍ່ແມ່ນ ຄົນຢູ່ໃກ້ກໍບໍ່ແມ່ນ. ຄົນຢູ່ໃກ້ກໍບໍ່ແມ່ນ. ຫາ ສະແດງວ່າບໍ່ແມ່ນຢູ່ແຖວນີ້ຊັ້ນນະ. ເນາະ. ເນາະ ໃກ້ວ່າແມ່ນ ໄກກໍແມ່ນເນາະ. ວ່າ ໂອ້ ຢູ່ແຖວນີ້ແຫຼະ ເອົາວ່າ ບັດນີ້ກໍບໍ່ແມ່ນ ບໍ່ເຊີດກໍບໍ່ແມ່ນ ວ່າເອົາ ຄຳຫຼ້າກໍບໍ່ແມ່ນ. ຄຳຫຼ້າກໍບໍ່ແມ່ນບາດນີ້. ພີ່ນ້ອງເອີຍເນາະ ເລົ່າຍາກເດ້ໄປຊີ້ເນາະ. ຄຳວ່າເລົ່າ ກໍຄິດວ່າເປັນແມ່ເສີດພຸ້ນແຫຼະ ບໍ່ແຊນຄິດໄດ້ພີ່ນ້ອງເອີຍເນາະ. ຄັນໄດ້ກໍດີໃຈນຳເນາະ ປ້າເນາະ ພໍໄດ້ມີໝ່ອງນັ່ງເນາະ. ໃຜໄດ້ກໍດີໃຈນຳພີ່ນ້ອງເອີຍເນາະ. ຄຳຫຼ້າໄດ້ປ້າໄດ້ນັ່ງ. ຄຳຫຼ້ານີ້ຄືຊິບໍ່ໄດ້ດອກ ຄຳຫຼ້ານີ້ ໄດ້ເລີຍເດ້ ວ່າ 100% ນັ້ນແຫຼະເນາະ. ນີ້ເລີຍເນາະ ແມ່ນຫຍັງບາດນີ້ ເພິ່ນພາກັນເຮັດຫຍັງອັນນ່າເນາະ? ຄັກແລ້ວບາດນີ້. ອໍ ມັນໃສ່ສັນຍານ ນັ່ງ ເຮັດເສົາມັນໃສ່ໄດ້ໄໝ ສະບາດນີ້ ເສົາສັນຍານນັ້ນ. ໝ່ອງວາງໂທລະສັບໂລດບາດນີ້ນະ. ຍັງບໍ່ໄດ້ນັ່ງ. ທຳໄຮ່ທຳນາແລ້ວກໍຢູ່ໄປຊີ້ເນາະ ປ້າເນາະ. ບໍ່ໄດ້ເຮັດຫຍັງ ລ້ຽງງົວກັບຄວາຍ ຢາ ຈຶ່ງຫາກິນ. ແລະຊ່ວງກ່ຽວເຂົ້ານີ້ກໍກຶບອີກເນາະ. ໄປທາງໃດບໍ່ໄດ້ເດ້ບັດນີ້ເນາະ. ສອງຜົວເມຍ. ສອງຜົວເມຍໄດ້ບາດນີ້ເອີຍ. ຈັ່ງວ່າ ມາ ມີຄລິບວຽກເທົ່າກັນກໍແມ່ນໄດ້ງວກແລ້ວແມ່. ຍາກກະແຊະ. ຄຳວ່າມີຜູ້ຊວນກໍແມ່ກໍໄດ້ໄປໄດ້ມາຢູ່. ນີ້ມັນບໍ່ມີຜູ້ຊວນແລ້ວ. ລຸຍບຸກເນາະ. ແມ່ນ. ຜູ້ເພິ່ນມາດຳນັ້ນກໍເພິ່ນກໍ ເມືອແລ້ວ. ເມືອແລ້ວບໍ່? ແມ່ນ. ອໍ ເພິ່ນວ່າແມ່ເພິ່ນໂຊ ແບບ ແມ່ ທັງຜົວ ທັງອັນລູກນັ້ນບໍ່? ລູກເຂີຍທັງ ລູກເຂີຍທັງລູກສາວ ເມືອນັ້ນບັດນີ້ວ່າເຊົາ. ອ້າວ ຜູ້ເຖົ້າມັນກໍມີບາດເຈັບບາດເຊົາເນາະ. ແມ່ນຊາດຊິແຮງແລ້ວລູກເອີຍ ແຕ່ກີ້ຂ້ອຍລະເວົ້າຄຳວ່າແຮງຈາກເມືອລູກເອີຍ. ແມ່ຍາກແລ້ວ ຈັກມື້ແລ້ວຕັ້ງ ແຕ່ຖ້າເພິ່ນກໍບໍ່ຢູ່ ເພິ່ນຍັງໄປທຳງານຍາມວຽກ ຄືແມ່ເວົ້າແລ້ວ. ວຽກເອົາເງິນໃຫ້ ວຽກເອົາເງິນໃຫ້ລ້ານສອງ. ກໍສາທຸລູກເອີຍ ເພິ່ນກໍໃຈດີໃຈກວ້າງ ໄປທຳງານ 8 ມື້. ໃຜນະ? ລູກເຂີຍແລ້ວ. ເພິ່ນເມືອແລ້ວບໍ່? ໄປທຳງານຍາມວຽກນະ. ບາດນີ້ແມ່ໂທມາແລ້ວວ່າ ແມ່ໂທແລ້ວໄປເອົາເງິນນຳເພິ່ນ ເພິ່ນໃຫ້ລ້ານສອງ. ຈ້າງເຂົາລົດເມືອໄງ ແບບວ່າເອົາເງິນກ່ອນເນາະ ໄປເຮັດງານນຳເພິ່ນ ເຮົາໄປເຮັດງານນຳເພິ່ນ ເພິ່ນເອົາເງິນໃຫ້ບັດນີ້. ເຮັດງານນຳເພິ່ນ 8 ມື້ 8 ມື້ ເພິ່ນເອົາເງິນໃຫ້ເນາະ. ເພິ່ນເອົາເງິນໃຫ້ລ້ານສອງ. ເພິ່ນກໍຈົບອີ່ຫຼີເວີຍ. ລາງຄົນບໍ່ໃຫ້ຮອດລ້ານສອງເນາະ. ເຮັດງານ 8 ມື້ ຈະໃຫ້ຮອດລ້ານເນາະ. ຖືວ່າອັນນັ້ນຢູ່ໃດ໋ພີ່ນ້ອງເນາະ. ວຽກທີ່ມາສົ່ງເງິນຄຳຫຼ້າ. ກໍດີຢູ່ເພິ່ນກໍເນາະ. ບາດນີ້ຄຳແມ່ໃຫ້ຢືມ ອໍ ອັນວ່າອັນຫວຽດທີ່ວ່າເພິ່ນມາສົ່ງ ແມ່ນ ອັນບລັອກສົ່ງປູນນີ້ບໍ່? ແມ່ນ ໄປເຮັດດຳ ເອີ ເຮົາກໍຢາກໄດ້ຄຳດ່າ ຄັນວ່າເຮືອນຊານແລ້ວກໍໄປເຮັດຢູ່ຫັ້ນກໍໄດ້ ແມ່ນ ເຮົາມີວຽກມີງານເຮົາກໍໄປເຮັດ ແມ່ນ ບາດນີ້ລູກຂ້ອຍໄປກໍ ເພິ່ນກໍໂສມລົດໂສມລາໃຫ້ຂີ່ໄປຂີ່ມາ ໄປລົດເພິ່ນຕະກີ້ລາວ ຖືວ່າລາວ ຖືວ່າລາວກໍດີຢູ່ເນາະ ແມ່ນ ເອົ້າ ລາວຢາກໄດ້ຄຳຫຼ້າຢູ່ຕອນນັ້ນກໍ ແມ່ນ ບາດນີ້ ບາດນີ້ແມ່ໂທມາແລ້ວວ່າແມ່ໂທ ເລີຍເມືອບາດນີ້ ໂດຍ ເມືອເຂົາເຈົ້າກໍຊິເຮັດພຽງລູກ ມີແຕ່ແມ່ແຫຼະທຸກ ວ່າຈິດເຈົ້າລຸກແດ່ກວ່າ ເອົາໄດ້ໄໝຂ້ອຍແດ່ ເອົາຂະໜົມຕ້ອນປ້າໃຫ້ກ່ອນ ຄືບໍ່ໄດ້ບັນທຶກ? ຮະ? ຄືບໍ່ໄດ້ບັນທຶກ? ວ່າດອກ ນັ່ງເວົ້າກັນແຕ່ດົນເນາະ ເອີ ນີ້ແຫຼະ ໃຫ້ລູກຄຳຫຼ້າຖົງໜຶ່ງ ຄຳຫຼ້າໃຫ້ກິນ ໃຫ້ລູກກິນຢູ່ບໍ່ຂະໜົມນີ້? ຮະ? ລູກກິນບໍ່ໄດ້ກໍພໍມັນກິນແລ້ວວ່າ ຮະ? ບໍ່ຈົບເງິນເລີຍລູກ ຫັ້ນນະ ເອົາໄວ້ຫັ້ນນະ ເອົາໄວ້ຖົງໜຶ່ງເນາະ ເອົາ ໂຕະ ປ້າເດີ ບໍ່ມີຫຍັງຕ້ອນໄດ້ໄປ ໂອ້ຍ ຊື້ຂະຕົ້ມຂະໜົມຈັກໜ້ອຍຊີ້ແຫຼະ ເອີ ຢາກຈະຍົມບໍ່ ຮະ? 10 20 ພັນເລີຍ ເທົ່າໃດ ອັນກາເຟເປັນໃດ ເບິດແລ້ວບໍ່ກາເຟນະ? ຖາມພໍ່ລຸງປ້າ ເອີ ກາເຟກັນກໍຂອບອົກຂອບໃຈ ລຸງກິນຄູ່ມື້ຍັງຢູ່ພຸ້ນ ປ້າຍັງໄປກິນກາເຟເຈັບກະເພາະ ເອີ ກິນກາເຟບໍ່ໄດ້ບໍ່? ໄດ້ ຮະ? ຄືຂ້າງບໍ່ແຊນ ແມ່ນ ຕົວະອີກ ຕົວະອີກແລ້ວນີ້ກະ ວ່າຂອບອົກຂອບໃຈກຳລັງເດີ ໂດຍ ໂດຍ ບໍ່ເປັນຫຍັງດອກແມ່ ໄປຊິພາກັນມານີ້ໄດ້ມື້ນັ້ນນະ ໄປຊິພາກັນມາ ພໍດີຄຳຫຼ້າກຳລັງຫູຕັ້ງໄປເບາະ ຂັບຄົນໄທຄັນກຸ້ມກຸ້ມໄປ ກໍເລີຍພໍ້ເພິ່ນຢູ່ທາງ ກໍເລີຍວ່າແວະຖາມໄຖ່ຢູ່ຫັ້ນ ກໍເລີຍວ່າຝາກມານຳເລີຍແຫຼະວ່າ ບໍ່ໄດ້ເຂົ້າມາບັດນີ້ ແມ່ນ ກໍເລີຍວ່າຊິພາກັນມາພີ້ແຫຼະ ເອີ ເພິ່ນພາລູກໄປສັກຢາມື້ນັ້ນເດ້ ໄຂ້ ເອີ ບັດນີ້ປ້າໄປ ໄປນຳ ຂອງປ້າມັນຍາກ ຢາກໃຫ້ຜູ້ນີ້ໄປນຳ ສັກຢາຢູ່ເພິ່ນຕົກນ້ຳໄປ ເພາະວ່າເຮົາຕົກນ້ຳແລ້ວມັນສະໝັກໃຫ້ຫຍັງເນາະ ສະໝັກນ້ຳເນາະ ປີເດີເນາະ ແມ່ນໆ ມັນເຂົ້າໄປເລີຍທີ່ແບບເຮົາບໍ່ໄດ້ນັ້ນເນາະ ບາດນີ້ມາ ບາດຄິດ ຍັງດີແລ້ວທີ່ວ່າເຮົາເຫັນກ່ອນນະ ໃຜຢູ່ນຳຫັ້ນຕອນນັ້ນນະ ໂອ້ ເພິ່ນແນວ ຜູ້ໃຫຍ່ຈະຕົກກ່ອນ ເອີ ແຕ່ວ່າພໍເວລາຕົກແລ້ວກໍ ຂະໜາດໄລຍະເວລາຈໍ້ໆແລ້ວເນາະ ເຮົາຖືວ່າເຮົາຄວນໄປເອົາຫັ້ນ ແມ່ນບໍ່? ເດັກນ້ອຍສອງ ເດັກນ້ອຍສອງໂຕ ໝໍໃຫຍ່ຕົກແລ້ວ ມັນລົງໄປເອົາໝໍໃຫຍ່ ໝໍນີ້ ໝໍລູກຊາຍນີ້ວ່າ ພໍ່ລົງອາບນ້ຳ ແມ່ໂຕລົງນຳຫຼັງ ຈັກຊິດຶງເອົາໄປເອົາຢາ ເອີ ເລີຍຫຍິບມັນໄປເລິກຫັ້ນ ບາດນີ້ ມັນເປັນໝ່ອງ ມັນເປັນເລິກໃນນັ້ນເນາະ ວ່າໄດ້ກໍເນາະ ແມ່ນ ລິບໆລົງເລີຍເນາະ ໂອ້ ບາດນີ້ມາໄຂ້ກໍ ໂອ້ ສັກຢາ ສະໝັກນ້ຳມັນຍັງໄປບໍ່ໄດ້ເນາະ ມັນເຂົ້າດັງເດ້ ມັນຍັງບໍ່ຈັກກັ້ນໃຈເດ້ເດັກນ້ອຍເນາະ ຍັງຊຶງຢູ່ ເອີ ເຊົາແລ້ວກໍບາດນີ້ຖ້າມາເອີ້ນຂວັນ ຈັ່ງໄຄແນ່ບາດນີ້ ບາດຊິວ່າໄປເຊີເອີ້ນບໍ່ຂວັນ ໂອ້ຍ ປ້າກໍບໍ່ສະຫວັດເອີຍ ເລີຍພາດຽວເອີ້ນຂວັນຊ່ວງບ່າຍ ເພິ່ນຕົກໃຈເດ້ເນາະ ແມ່ນ ເດັກນ້ອຍເດ້ ພາດຽວເຊີນຂວັນເດ້ ຊື່ນເຊົ້າມາດຽວນີ້ ກາງຄືນມາ ພໍ່ເພິ່ນຜູກແຂນລັກເອົາ ແຕ່ວ່າໃຄຕະກີ້ ໂອ້ຍ ມາຮອດບຸລິຍາມ ມັນເຫງົາ ເຫງົາຕິ ມາຮອດບໍ່ແອງນຳໃຜ ລະວັງແຫຼະເນາະ ກັບເດັກນ້ອຍ ຄືວ່າແລ້ວ ມັນເຜີນີ້ມັນກໍໄປແລ້ວ ຄຳວ່ານັ້ນກະ ນ້ຳໜອງ ຍາມນີ້ນະ ນ້ຳໜອງນ້ຳຫຍັງກະອັນນັ້ນຢູ່ໄດ໋ ພີ່ນ້ອງເອີຍເນາະ ເຊັ່ນວ່າ ຄິດບໍ່ວ່າແລ້ວ ເບິ່ງໄດ້ຄຳຫຼາເອີຍ ໂຕບໍ່ເຫັນລູກຈັກກັນບໍ່ມາໃກ້ລາວ ແມ່ນຄຳຫຼາເອີຍ ໃຜຄືກັນໄງ ແມ່ນ ເບິ່ງ ໃຜກໍທຳເພື່ອລູກເນາະ ເອົາ ກະປະມານນັ້ນແຫຼະພີ່ນ້ອງເອີຍ ເພາະວ່າກະຖືວ່າເພິ່ນມາແຈ້ງຂ່າວຫຼາຍເລື່ອງຢູ່ມື້ນີ້ເນາະ ແມ່ນ ທາງເພິ່ນຊື້ກັບເຂົ້າກັບນ້ຳມາສູ່ກິນ ແລ້ວກະກັບອັນ ທາງອັນ ມີຂ່າວດີເລື່ອງໂຄງຫຼັງຄາເຮືອນຄຳຫຼ້າແດ່ມື້ນີ້ເນາະ ແມ່ນ ດີໃຈນຳແລ້ວພີ່ນ້ອງ ຄ່ອຍເຮັດໄປເລື້ອຍໆແຫຼະ ຊັ້ນກໍແລ້ວ ພໍໄດ້ຢູ່ໄດ້ເຊົາ ຕົກຝົນລິນມາກໍຈັ່ງບໍ່ຍາກເນາະ ພໍໄດ້ຊົນເນາະ ພໍໄດ້ຊົນໄດ້ເຊົາ ຈັ່ງໄດ້ຢູ່ແລ້ວບາດນີ້ຊົນເນາະ ໄດ້ຢູ່ໄດ້ນອນແລ້ວບາດນີ້ເນາະ ໂອ້ຍ ຊຸດນີ້ບໍ່ ນອນບ້ານບໍ່ໄດ້ມັນໄດ້ ຊິໄປເລາະຖຽງ ຈອບເຄື່ອງໃໝ່ ເອີ ຈອບເບິ່ງເຄື່ອງເບິ່ງຂອງຫັ້ນແຫຼະເນາະ ນອນນາເດ້ ນອນພີ້ເດ້ ນອນບ້ານເດ້ ເລາະເດີຕອນແລງ. ບ້ານລາວກໍຢູ່ນີ້ຕິ. ແມ່ນ ເຮືອນລາວກໍຢູ່ນີ້ບັດນີ້ ບໍ່ແມ່ນຊິວ່າມັນນັ້ນເນາະ. ຂ້ອຍກໍຕິດອັນເຮືອນກໍປະ ບໍ່ຢາກເມືອເດ້. ເຮົາເລີຍ ເຮົາເລືອກນອນ ເພາະວ່າບັນຍາກາດມັນຊິງຽບກວ່າກັນເດ້. ແມ່ນ ມັນໂລ່ງກວ່າກັນເນາະ ກັບເຮົາຢູ່ບ້ານ ມັນງຽບ ມັນກະສະຫງົບດີ. ເຮົາຢູ່ນຳດົງນຳປ່າຊີ້ ມັນກະດຶງ ດຶງໃສ່ກະຢາກຢູ່ຫັ້ນ. ຢູ່ບ້ານກະ ຄັນຊິວ່າຢູ່ບ້ານມັນ ມັນຄົນກໍບໍ່ມີ ມັນຄົນຫຼາຍກະ ຄັນເຮົາລຶ້ງໄວ້ ຄັນເຮົາລຶ້ງຢູ່ກະຢູ່ໄດ້. ແມ່ນ ແມ່ນ ຄັນວ່າເຮົາແບບ ເຮົາເຄີຍຢູ່ຊີ້ແລ້ວ ເຮົາເມືອຢູ່ນີ້ກະເພື່ອຊິປັບ ແມ່ນ ສະພາບເຂົ້າທັນກະເຕີບໜຶ່ງພຸ້ນແຫຼະ. ເພິ່ນກໍອອກມາ ເມືອເຍາະໜຶ່ງກະ ອອກມາ. ເຮົາບໍ່ຄ່ອຍໄດ້ຢູ່ບ້ານນັ້ນໄປຫຼາຍປານໃດເນາະ. ແມ່ນ ມັນຢູ່ເຮືອນແບບເພື່ອບືນຂຶ້ນວ່າແຊນີ້. ຂຶ້ນຍ່າງຂຶ້ນເຍາະບືນ. ມັນເປັນຈັ່ງໃດຄືວ່າບືນຂຶ້ນແທ້? ມັນຢາກນອນກໍລ່າງ ຂ້ອຍນອນບໍ່ໄດ້ ມັນປຽກໄປຊິ. ມັນຊືດບໍ່? ມັນປຽກ. ອ້າວ ມັນຄືປຽກ? ບ່າວເທພື້ນຢູ່. ບໍ່ຈັກ. ປູນອັນນັ້ນບໍ່? ມັນຊື້ນບໍ່? ປູນຂຽວ. ເປັນນ້ຳປູນບໍ່? ຢູ່ພື້ນບໍ່? ບໍ່ ຫຼືວ່າມັນສູງບໍ່ພໍບໍ່? ມັນສູງບໍ່ພໍລະ ມັນເຮັດໃຫ້ ປຽກແບບຊີ້. ເທກະປຽກກໍ ປູບໍ່? ຮະ? ບໍ່ມີແລ້ວ. ບໍ່ແມ່ນແລ້ວ ມັນບໍ່ໄດ້ປູຕາກະໂລເນາະ. ບໍ່ມີແລ້ວ. ແມ່ນ ຖ້າປູແລ້ວມັນກໍບໍ່ເປັນ ມັນກໍບໍ່ເປັນເນາະ. ມັນບໍ່ມີແລ້ວລູກ ໄມ່ໃຊ່ແລ້ວ. ປູຕາກະໂລມັນບໍ່ເປັນຫຍັງ. ຖາມວ່າບໍ່ຢາກປູເນາະ. ຮະ? ຕັ້ງແຕ່ 2014 ພຸ້ນແຫຼະ. ຢູ່ໄປເນາະ. ຄັນໃຈກໍຍັງ ເພິ່ນປູກະໂລກໍຄືວ່າແຫຼະ ປູກະໂລກໍກວ້າງແຕ່ບໍ່ເຮືອນ. ເຈົ້າເຫັນບໍ່ລູກ? ແມ່ນເບິ່ງກະທາງດຳຕັ້ງນັ້ນແລ້ວ. ຢູ່ທາງບໍ່? ກວ້າງເຕີບ ສີ່ຫ້ອງລູກເອີຍ ສີ່ຫ້ອງ. ໂອ້ ເປັນຮ້ອຍພຸ້ນ. ເກືອບຮ້ອຍພຸ້ນແຫຼະ ຄຳວ່າຮ້ອຍ. ປະມານ 107 ເນາະ. ແມ່ນ 107 ແກ່ນໜຶ່ງກໍປະມານ 100 ປາຍພຽງເນາະ 100 ປາຍນີ້ແຫຼະ 100 ກວ່າບາດ. ແມ່ບໍ່ມີປັນຍາເຮັດຢູ່. ແຕ່ມັນກໍ 130 40 ພຸ້ນໃດ໋ ກະໂລແກ່ນໜຶ່ງນະ. ແພງຢູ່. ແລ້ວກໍຫາເງິນຫາຄຳໄດ້ກໍຄ່ອຍເຮັດໄປ. ໂອ້ຍ ເຖົ້າແລ້ວຊ່ຳນີ້ ໄປຊິໄປກຸງເທບ ໝູ່ກໍຊິບໍ່ເອົາ. ເຄີຍໄປຢູ່ບໍ່? ບໍ່ໄປແລ້ວລູກເອີຍ. ຍັງວ່າເຄີຍໄປເດ້. ວ່າຊິໄປເຮັດວຽກເຮັດງານກັນເນາະ. ແມ່ຄົນສູ້ວຽກກະກີ້ຂອງແມ່ບໍ່ມີພໍ. ຕ່ຳໄດ້ຮ້ອຍແກັດ. ເຮືອນສີ່ຫ້ອງບໍ່ໄດ້ອຳ. ບາດນີ້ມັນມີກະໂລປູ ນອນກໍນອນບໍ່ໄດ້ ຂ້ອຍ ມັນຊື້ນເນາະ. ໂອ້ຍ ຄັນໄດ້ນອນ ເຮົາຍາມແລ້ງກັນນັ້ນຢູ່ເນາະ. ຄັນໄດ້ນອນນັ້ນນະ ຕາລາງມີແຕ່ກະໂລຮຽບຮ້ອຍນະ ຂີ້ຄ້ານຮອດຂຶ້ນເທິງເຮືອນ. ມີແຕ່ໜູແຫຼະຢູ່ ມີແຕ່ໜູແຫຼະຢູ່. ຄັນໃດກໍຄັນໃດສັ່ນເບືອ ເບືອ ເບືອ. ຄັນໃດ ຄັນໃດບໍ່ມີຈ້ະ. ຄັນໃດຢູ່ກະລ່າງ ບໍ່ຂຶ້ນໄປຢຽບອີເທິງອະ. ເຮົາລຶ້ງຢູ່ຕາລາງ ມັນກໍບໍ່ຄ່ອຍໄດ້ຂຶ້ນໄປ. ແລ້ວກໍ ແຕ່ກີ້ມີແຕ່ ເກັບເຄື່ອງເກັບຂອງແຫຼະ. ສ່ວນຫຼາຍບ້ານເຮົາແຕ່ກີ້ມັນເປັນອັນນັ້ນເດ້. ແຕ່ກີ້ມັນເພິ່ນເຮັດງ່າຍໆເນາະ. ແມ່ນ ແມ່ນ ເພາະວ່າບ້ານເຮົານະ ຢູ່ໃສກໍຄືກັນ ສ່ວນຫຼາຍກໍເຮັດສອງຊັ້ນນັ້ນແຫຼະ. ແຕ່ກີ້ ເຮົາ ສ່ວນຫຼາຍເຮົາຢູ່ເທິງເດ້. ເຮົາຢູ່ເທິງເຮືອນ ມັນບໍ່ໄດ້ມີກໍ່ມີຫຍັງເດ້. ແມ່ນ. ເຮົາແນມໄປນີ້ຊອດເບິດທາງໃດກະ ດຽວນີ້ນອນຮອດບໍ່ຊອດເບິດແລ້ວດຽວນີ້. ບາດນີ້ນິຍົມມັນເຮືອນນີ້ ນີ້ ມັນຍັງເຮັດຜິດກັນແຕ່ກີ້ເນາະ. ເວົ້າງ່າຍກະ ຕໍ່ໄປກໍບໍ່ແນ່ ບາງເທື່ອມີແບບອອກມາໃໝ່ ລົບກັບໂຕນີ້ກໍມີເດ້ບັດ ແບບ ໂອ້ ແບບນີ້ງາມ ເພາະວ່າດຽວນີ້ກຳລັງຮິດຊົງໂມເດີນດຽວນີ້ນະ. ແຕ່ກີ້ວ່າເຮົາກໍຮິດຊົງແບບນັ້ນເດ້ ບ້ານເຮົາກໍຮິດແບບຊັ້ນ. ເຮັດຕາມໆກັນໄປນະ ຄືຊຸມື້ນີ້ມັນມີແບບໃຫ້ເຮົາເບິ່ງເດ້ປະ. ແມ່ນ. ຄືຊຸມື້ນີ້ ແມ່ວ່າໄດ້ເທົ່າ ນັ້ນ ແຕ່ກີ້ເຮົາເບິ່ງຕາມໆກັນເດ້ ເຮົາເຮັດເຮືອນຕາມກັນແຕ່ກີ້ນະ. ໂອ້ ເຮັດເຮືອນເອົາແບບເຮືອນຜູ້ນີ້ແຫຼະວ່ານະ. ແຕ່ກີ້ຍັງສັງກະສີຍັງ 800,000 ພໍເບິດຢູ່ເວີຍ ຈັກໂງ່ ຈັກໂງ່ ໄດ້ສັງກະສີໜາອີກເນາະ. ສັງກະສີ ໄດ້ສັງກະສີໜາອີກ. 800,000 ພໍຫຼັງ. ດຽວນີ້ມັນວ່າໄວ້ ສັງກະສີລຸ້ນແຕ່ກີ້ນີ້ກະ ກາງອໄຖ ໂອ້ຍ. ແມ່ນ. ສັງກະສີອາລູຊິງຊຸມື້ນີ້ກະວ່າຢາກພຸ້ນແຫຼະ ຢາກປຽບທຽບກັນພຸ້ນແຫຼະພີ່ນ້ອງ. ຢາກຈຳຈັງ. ຄຳວ່າດຽວນີ້ວ່າເພິ່ນຈະເນັ້ນໂຕນັ້ນນະ ເປັນເອົາໄປໃຊ້ງານແບບເດັກນ້ອຍທົ່ວໄປ ສັງກະສີໂຕນັ້ນນະ ຈະບໍ່ນັ້ນປານໃດ. ແບບແດງໄວ້ ແດງ ແດງໄວ້ ແດງ ແດງໄດ້ຫຍັງ. ແຕ່ເພິ່ນຊິມາເນັ້ນໂຕນີ້ຫຼາຍກວ່າດຽວນີ້ນະ. ແມ່ນ. ລອງເບິ່ງ ລອງເບິ່ງ ຢ່າຈັກເຊົ້າ ແຕ່ວ່າແມ່ຢາກເອົາຈາກລູກຊິກມາໃສ່ສຽງ. ເບິດແລ້ວ ໄປຊື້ມາໃສ່ເລີຍເນາະ. ໂອ້ ເນາະ ເບິ່ງ ເບິ່ງ ຄືນັ່ງສັບລາບຢູ່ແທ້ນະເນາະ. ເອີ ອຶບ ລອງຕຽງໃໝ່ບໍ່ນະ? ຄືນັ່ງຄັກນັ່ງແນ່. ອໍ ນັ່ງຄັກອີ່ຫຼີເນາະ. ອໍ ມັນຫັກ ມັນຫັກມື້ນີ້ນະ ຈະເຮັດໃໝ່. ຄຳຫຼ້າ ບໍ່ຢາກໄດ້ຊັອດນາ ຄຳຫຼ້າ ບໍ່ຢາກໄດ້ຊັອດຕຽງຫັກນາ. ມື້ນີ້ນັ່ງມື້ນີ້ເລີຍເນາະ. ລວດນີ້ເນາະ. ອັນນີ້ກໍເຮັດວ່ານີ້ ໄມ້ໃຊ່ຊະນີ້ນະແມ່. ນີ້ໄມ້ເຮືອນຫຼັງນີ້. ເຈົ້າບໍ່ໃຫ້ບໍ່? ບໍ່ ເຂົາເຈົ້າບໍ່ ເຂົາເຈົ້າໃຫ້ເຮັດເດີ ໃຫ້ນັ່ງເຝົ້າເຮືອນໃຫ້ພ້ອມນາຍເອີຍ ວ່າ ເຂົາມາມອບໃຫ້ຂ້ອຍນັ້ນ. ບໍ່ໄດ້ກໍເຮົາມາຢູ່ຊີ້ ແຮງອຸ່ນເຮືອນເພິ່ນເດ້ເນາະ. ແມ່ນ. ລາວເວົ້າພໍໄດ້ແຍງເຮືອນລາວຄູ່ມື້ລາວ. ເອີ ເພິ່ນເບິ່ງໃນຄລິບບໍ່? ເອີ ຜູ້ເພິ່ນຢູ່ໄກເພິ່ນຢາກເຫັນໄດ໋ເນາະ. ເຮົາຊິຖ່າຍເພິ່ນເບິ່ງກ່ອນຊັ້ນນະ. ລູກເສີເອີຍ ຂ້ອຍລໍລຸ້ນເຈົ້າຢູ່ລາວ. ໃຫ້ເຈົ້າ ແລ້ວມາຢູ່ໃກ້ກັນເນາະ ຊິໄດ້ນະ ພໍໄດ້ເບິ່ງ. ເຕັມແລ້ວບໍ່ຈ້ອຍ? ເອີ ຄືວ່າແລ້ວ ເຮົາມາເຮົາກໍບໍ່ໄດ້ເຮັດຫຍັງ ກໍມີແຕ່ພາກັນມານັ່ງມາຊົນເຊົາ ຫຼົບແດດຫຼົບຝົນນັ້ນແຫຼະພີ່ນ້ອງເອີຍເນາະ. ພວກມັນໄດ້ຍິນສຽງເຮົາມັນກໍໜີໄປ. ໂອ້ ໜີ ເຈົ້າວ່າໜີພຸ້ນແລ້ວເຈົ້າ. ຄົນຢູ່ມັນ ຄົນບໍ່ຢູ່ມັນຂຶ້ນ ເອົາລີດານໃສ່ຂຸດນະ. ເພິ່ນລີດານບໍ່ ຂຸດອອກແລ້ວບໍ່ ໂພນຢູ່ຫັ້ນນະ? ຂຸດແລ້ວ. ເອີ ເອີ ເອີ. ເພິ່ນມາກິນນີ້ແຫຼະ ເພິ່ນລະເມືອ ເພິ່ນມາ ແມ່ເພິ່ນເສຍ ເພິ່ນລະມາ ລ່ວງມາຢ້ຽມຢາມເຮືອນເລີຍ. ພຸ້ນໃດ໋ ເພິ່ນກໍຄົນບ້ານນັ້ນຜູ້ໃດ ບ້ານສັງ ຈັກບ້ານທີ່ຍັງໃຊ້ກໍແຖວພາບຫຼົງລິງໄປພຸ້ນ. ພາບຫຼົງລິງກໍຫຼວງນ້ຳຈັນເນາະ ວ່າຊີ້ເນາະ ຫຼວງນ້ຳຈັນ ບ້ານຫຼົງລິງເນາະ. ເຊ ເອີ ເຊ. ໂອ້ ພຸ້ນແຫຼະ ແມ່ນໆ. ຜາຍບັກນີ້ນ້ຳດຽວ. ຜາຍໃຫຍ່ນະ ຍາມນີ້ລະເຮັດນາບໍ່ໄດ້ເພິ່ນວ່າ. ແມ່ນ ແຖວນັ້ນນະ ມັນນ້ຳຖ້ວມເດ້. ແມ່ນ ນ້ຳຖ້ວມ ຄຳຍາມນີ້ແຫຼະ ຍາມແລ້ງແຫຼະເພິ່ນເຮັດນາສະບາຍ. ໂດຍ ໄປຊະພີ່ນ້ອງເອີຍເນາະ ຄລິບນີ້ກໍຍືດຍາວແຫຼະ ຂອບມຸກຂອບໃຈທາງປ້າເພິ່ນຫຼາຍໆ ນັ່ງໂອ້ນັ່ງລົມກັນກັບປ້າເພິ່ນມື້ນີ້ພີ່ນ້ອງເອີຍເນາະ ເພາະວ່າແຕ່ລະມື້ບາງເທື່ອກໍພຸ້ນແຫຼະ ລາວບໍ່ໄດ້ມາພີ່ນ້ອງເອີຍ ບາງມື້ກໍໄດ້ ມື້ນີ້ເພິ່ນມາຫຼິ້ນຢູ່ບ້ານຄຳຫຼ້າມື້ນີ້ ເພາະວ່າມີລາບຊີ້ນເດ້ມື້ນີ້ ເອີ ເພິ່ນບອກ ໄປເດີຕິ ໂອ້ ເອົາມາກິນລາບຊີ້ນກໍມາແລ້ວເນາະປ້າເນາະ. ເອີ ມີອັນກິນເດີ. ເອີ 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 ຄັກແລ້ວ ຄັກແລ້ວຈ້ະພີ່ນ້ອງເອີຍເນາະ. ປະມານນັ້ນເດີພີ່ນ້ອງເດີເນາະ. ນີ້ເຮືອນເພິ່ນກໍງາມຄັກຊ້ຳ ຫຼັງໃຫຍ່ຄັກຊ້ຳເນາະ. ເອີ ເອີ້ນເທີນຢູ່ພີ່ນ້ອງເອີຍ. ແຕ່ກໍບໍ່ຕ້ອງຂຽນໜັງສື.